ສະບາຍດີ ສຸຂີຈະເລີນພອນ ສັດທາຍາດໂຍມທັງຫຼາຍ. ເຊິ່ງມື້ນີ້ອາດຕະມາພາບຈະໄດ້ນຳພາອອກຕົນຍາດໂຍມມາເບິ່ງການກໍ່ສ້າງທາງເບຕົງທີ່ບ້ານນາກະລາ ເມືອງສາຄອນ ແຂວງສະຫວັນນະເຂດ ໂດຍການນຳພາຂອງພະເດດພະຄຸນພະອາຈານໃຫຍ່ ປະລິນຍາເອກ ບຸນດອນ ລາຊະພົນ ໃນການນຳພາກໍ່ສ້າງ. ເຊິ່ງລາຍລະອຽດການກໍ່ສ້າງທາງເບຕົງໃນຄັ້ງນີ້ ພະອາຈານໃຫຍ່ບຸນດອນຈະໄດ້ລາຍງານເພີ່ມເຕີມອີກເທື່ອໜຶ່ງ. ອັນນີ້ກະຈະແມ່ນຈະໄດ້ນຳພາອອກຕົນຍາດໂຍມຂອງພວກເຮົາມາເບິ່ງມາຊົມໃນການກໍ່ສ້າງທາງເບຕົງໃນຄັ້ງນີ້. ຈະເລີນພອນເນາະ ອອກຕົນຍາດໂຍມ ເຈົ້າພາບ ເຈົ້າສັດທາທັງຫຼາຍ. ມື້ນີ້ກໍຊາວບ້ານນາກະລາເນາະ ລົງມາສືບຕໍ່ເທທາງເບຕົງ ເຊິ່ງມື້ນີ້ກໍແມ່ນໜ່ວຍທີໜຶ່ງເນາະ ເລີ່ມຕົ້ນໃໝ່ ເຊິ່ງຊາວບ້ານນາກະລາກໍໄດ້ລົງມືຈັດຕັ້ງປະຕິບັດເນາະ ເທທາງເບຕົງນີ້ກໍຖືວ່າ 15-16 ວັນແລ້ວ ກໍໄດ້ຈັດຕັ້ງປະຕິບັດກັນເປັນໜ່ວຍເນາະ ເປັນຈຸ. ມື້ໜຶ່ງກໍຖືວ່າມີໜ່ວຍໜຶ່ງກໍເທໄດ້ຢູ່ຕອນໜຶ່ງເນາະ ມີທັງເບິດຢູ່ສາມໜ່ວຍ. ອາດຕະມາພາບໃນນາມຕາງໜ້າການນຳຂອງບ້ານ ຄະນະການປົກຄອງຊາວບ້ານນາກະລາເນາະ ຂໍຖືໂອກາດແຈ້ງຂ່າວບຸນມາຍັງບັນດາທ່ານອອກຕົນຍາດໂຍມ ເຈົ້າພາບສັດທາທັງຫຼາຍ ຢາກຮ່ວມບຸນນຳກັນເນາະ ສ້າງມາຄາເສີມບາລະມີ ສ້າງເສັ້ນທາງເບຕົງ ເປັນຕົ້ນຮ່ວມເປັນເຈົ້າພາບປະກອບສ່ວນປູນເນາະ ເຫຼັກ ໄມ້ ເມດ ຜ້າຢາງກໍດີ ເຂົ້າໃນການກໍ່ສ້າງເສັ້ນທາງເບຕົງ. ອັນກໍຮຽນເຊີນຈະເລີນພອນຮ່ວມບຸນນຳກັນໄດ້. ແລະ ຄາດໝາຍປີນີ້ຈະສູ້ທົນເຮັດທາງເບຕົງໃຫ້ມັນໄດ້ຢູ່ 1000 ກວ່າແມັດເນາະ. ອັນນີ້ກໍອີງໃສ່ການໃຫ້ທິດຊີ້ນຳຂອງການນຳຂອງແຂວງ ຄືທ່ານເຈົ້າແຂວງສະຫວັນນະເຂດເນາະ ທີ່ທາງການນຳຂອງແຂວງເພິ່ນໄດ້ໃຫ້ກຽດມາມອບປູນຈຳນວນ 20 ໂຕນເນາະ ຫີນ 50 ລົດ ຊາຍ 50 ລົດ ແລະ ພິເສດນອກຈາກນັ້ນກໍມີສະມາຊິກສະພາປະຊາຊົນຂັ້ນແຂວງກໍໄດ້ມາມອບຢູ່ 10 ລ້ານກີບ ປະກອບສ່ວນໃຫ້ອຳນາດການປົກຄອງສ້າງເສັ້ນທາງເບຕົງນີ້. ແລະ ນອກຈາກນັ້ນພະອາຈານຂໍອະນຸໂມທະນາບຸນນຳບັນດາທ່ານຄະນະເຈົ້າພາບເນາະ ມື້ນີ້ກໍມີທັງຄອບຄົວທ່ານແດງເນາະ ຮ້ານອັດສີດລົດບ້ານນາຄຳນົນນີ້ ເພິ່ນກໍມາມອບໜຶ່ງໂຕນເນາະ ຊີມັງ ແລະ ພິເສດກໍອະນຸໂມທະນາຂອບໃຈນຳທັງເຈົ້າພາບສັດທາຫຼັກ ເປັນຕົ້ນທັງຄອບຄົວທ່ານອ່ອນແກ້ວ ລຸງບຸນນັ້ນ ເພິ່ນກໍໄດ້ໃຫ້ກຽດມອບປູນ 10 ໂຕນ ພໍ່ເຖົ້າສິມມາລີມາຈາກສະຫວັນນະເຂດກໍມອບຫ້າໂຕນເນາະ. ນັ້ນກໍມີຄອບຄົວທ່ານນີລະພົນ ໝໍລີລີ ທຸນປະດິດ ຮ້ານຂາຍຄຳເພັດນີລະພົນ ສະຫວັນນະເຂດ ໃນນາມລູກຫຼານໂຍມແມ່ສິລະຄອນ ບົວແກ້ວ ເພິ່ນກໍມອບ 12 ໂຕນເນາະ. ແລະ ນອກຈາກນັ້ນກໍມີຄອບຄົວທາງທ່ານຮອງສາດສະດາຈານບຸນມາກ ອິນທະພອນ ມາຈາກນະຄອນຫຼວງວຽງຈັນນັ້ນ ພ້ອມລູກຫຼານເພິ່ນກໍມອບຢູ່ແປດໂຕນ. ແລະ ໃນປັດຈຸບັນນີ້ປູນຂອງເຮົາໄດ້ສັງລວມແລ້ວຕົກຢູ່ປະມານຢູ່ 45 ໂຕນ ທີ່ບັນດາທ່ານຄະນະເຈົ້າພາບເພິ່ນໄດ້ມອບປະກອບສ່ວນຫັ້ນ. ສະນັ້ນອາດຕະມາພາບໃນນາມປະທານຊີ້ນຳລວມການກໍ່ສ້າງເນາະ ເສັ້ນທາງເບຕົງນີ້ກໍຄືຕາງໜ້າຄະນະນຳຂອງບ້ານ ຂໍອະນຸໂມທະນາ ຂໍສະແດງຄວາມຂອບໃຈມາຍັງບັນດາທ່ານຄະນະເຈົ້າພາບທີ່ໄດ້ປະກອບສ່ວນເຂົ້າໃນການສ້າງເສັ້ນທາງເບຕົງອັນນີ້ ກໍຈົ່ງມີແຕ່ຄວາມສຸກຄວາມຈະເລີນ ມີຄວາມການກຸ່ງເຮືອງໃນຊີວິດ ໄດ້ມະນຸດສົມບັດ ສະຫວັນສົມບັດ ນິບພານສົມບັດຕະຫຼອດໄປດ້ວຍເທີ້ນ. ຂໍນ້ອມນະມັດສະການ ແລະ ຂໍຈະເລີນພອນ.